ວິນາທີທີ່ພີ່ປອນ ຈັກກິດ ແຕ່ງຕັ້ງໜ່ວຍກູ້ໄພຂອງໄທ ໄລ່ລົງຈາກເຄື່ອງບິນເຖິງປະເທດລາວ ບອກເລີຍວ່າຄົນລາວນ້ຳຕາຈະໄຫຼ ຫຼັງຈາກທີ່ພີ່ປອນໄດ້ຮັບໝາຍເຊີນຈາກທາງການລາວ ເພື່ອໃຫ້ມາຊ່ວຍເຈັດຊີວິດທີ່ຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ສປປ ລາວ. ໂອ້ໂຫ ເນາະທຸກຄົນ, ນ້ອງຕ່າຍໄດ້ເບິ່ງຄລິບແລ້ວກໍຮູ້ສຶກ ປຶ້ມໃຈ ປະທັບໃຈ ແລະ ຕື່ນຕັນໃຈທີ່ຄົນໄທເນາະ ເພິ່ນມີນ້ຳໃຈມາຊ່ວຍເຫຼືອຫັ້ນນະພີ່ນ້ອງ, ຊ່ວຍເຫຼືອແບບວ່ອງໄວເນາະ. ນ້ອງຕ່າຍນ້ຳຕາຊິໄຫຼເລີຍພີ່ນ້ອງ, ບໍ່ຄິດບໍ່ຝັນວ່າຄົນໄທກັບຄົນລາວເຮົາຊິແບບວ່າຜູກພັນ ແລະ ແບບວ່າຜູກພັນ ນ້ອງຕ່າຍເວົ້າບໍ່ອອກຫັ້ນນະພີ່ນ້ອງ ວ່າຕ້ອງຫາຄຳໃດມາເວົ້າເນາະ. ກໍຄືຊຶ້ງ ແລະກະດີໃຈໃນນ້ຳໃຈຂອງຄົນໄທ. ຂອບຄຸນຫຼາຍໆເດີເນາະ ທີມງານກູ້ໄພຂອງໄທ ແລະ ພີ່ປອນເນາະ. ບໍ່ຜິດຫວັງທີ່ວ່ານ້ອງຕ່າຍຕິດຕາມພີ່ປອນມາຕັ້ງດົນພີ່ນ້ອງ. ກະຄືເນາະ ຄົນລາວພີ່ນ້ອງ ໄດ້ເຂົ້າໄປຖ້ຳເນາະ ເພື່ອໄປຫາແຮ່ເງິນແຮ່ຄຳນີ້ແຫຼະພີ່ນ້ອງ. ເຂົາຈະໄປຮ່ອນຄຳຫັ້ນນະ. ຫຼັງຈາກມື້ນັ້ນເນາະ ຝົນໄດ້ຕົກພີ່ນ້ອງ, ຝົນໄດ້ຕົກລົງມາ ແລະ ນ້ຳມັນໄດ້ໄຫຼເຂົ້າຖ້ຳເນາະ, ໄຫຼເຂົ້າ ແລະ ມີຄົນໜຶ່ງອອກມາໄດ້. ຫຼັງຈາກເຫັນວ່າທ່າບໍ່ດີແລ້ວເນາະ ເພິ່ນກໍໄດ້ອອກມາ. ຫຼັງຈາກຄົນໜຶ່ງອອກມາແລ້ວ ກໍເຫຼືອເຈັດຄົນທີ່ວ່າຕິດຢູ່ຖ້ຳເນາະ, ໄປນຳກັນຫາແປດຄົນ ແລະ ຍັງເຈັດຄົນທີ່ວ່າຕິດຖ້ຳພີ່ນ້ອງ, ເຈັດຊີວິດທີ່ວ່າຕິດຖ້ຳໃນຕອນນີ້ແຫຼະ. ຄົນທີ່ອອກມາກ່ອນນະ ເພິ່ນກໍໄດ້ໄປແຈ້ງເຈົ້າໜ້າທີ່ເນາະ ແລະ ເຈົ້າໜ້າທີ່ເພິ່ນກໍເຮັດວຽກຢ່າງວ່ອງໄວພີ່ນ້ອງ. ມື້ນີ້ກໍເຂົ້າເປັນມື້ທີຫ້າແລ້ວເນາະ, ເປັນມື້ທີຫ້າຂອງການຕິດຖ້ຳ ແລະ ໜ່ວຍງານທາງຝັ່ງໄທເພິ່ນໄດ້ມາຊ່ອຍເຫຼືອເນາະ, ເພິ່ນໄດ້ມາຊ່ອຍເຫຼືອ ກະຊິໃຊ້ເວລາດົນແດ່ ເພາະວ່າທາງເຂົ້າໄປນະພີ່ນ້ອງ ແສນຈະລຳບາກເລີຍ, ແສນຈະແບບລຳບາກຫັ້ນນະ ກວ່າຈະຊ່ວຍອອກມາໄດ້. ຕອນນີ້ເພິ່ນກະເລັ່ງມືຢ່າງເຕັມທີ່ເນາະ ເພື່ອຈະຊ່ວຍເຈັດຊີວິດ. ນ້ອງຕ່າຍກະຂໍໃຫ້ສິ່ງສັກສິດມີຈິງ ແລະ ຂໍໃຫ້ປາຕິຫານມີຈິງ, ຂໍໃຫ້ລອດທັງເຈັດຊີວິດເດີ. ເຮີ້ຍ ພີ່ນ້ອງເອີຍ ນ້ອງຕ່າຍກະສົງສານເນາະພີ່ນ້ອງ, ສົງສານຄອບຄົວຜູ້ທີ່ວ່າເພິ່ນຕິດຖ້ຳຫັ້ນນະ, ບໍ່ຮູ້ວ່າຊິກິນເຂົ້າໄດ້ບໍ່. ເພິ່ນກະຄືຊິເປັນຫ່ວງລູກຫ່ວງຫຼານເນາະພີ່ນ້ອງ, ເພາະວ່າແຕ່ຄົນບໍ່ມີໃຜຢາກເກີດເຫດການແບບນີ້ຂຶ້ນດອກ. ແຕ່ຫຍັງຮູ້ບໍ່ພີ່ນ້ອງ, ຄວາມຈົນມັນບີບບັງຄັບໃຫ້ເຮົາຕ້ອງໄປຫາເງິນຫາຄຳ ເພື່ອມາປະທັງຊີວິດ ມາລ້ຽງຄອບຄົວ. ໃນເມື່ອໄປແບບນັ້ນແລ້ວ ມັນກະສ່ຽງກັບຊີວິດຫັ້ນແຫຼະພີ່ນ້ອງ, ແຕ່ມັນບໍ່ມີທາງເລືອກເນາະພີ່ນ້ອງ. ເບິ່ງຕິ ຖ້ຳຄົດປານໃດກະໝຸ່ນເຂົ້າ ເພື່ອໄປຮ່ອນຄຳເນາະພີ່ນ້ອງ, ຮ່ອນຄຳແລ້ວນຳມາຂາຍເປັນເງິນເນາະ. ຖ້າວ່າປາຕິຫານມີຈິງກະຂໍໃຫ້ລອດທັງເຈັດຊີວິດຢ່າງປອດໄພເດີພີ່ນ້ອງ. ທີ່ສຳຄັນທີ່ສຸດ ສາຍເລືອດໄທລາວເຮົາເນາະພີ່ນ້ອງ. ນ້ອງຕ່າຍຍັງປະທັບໃຈ ແລະ ບໍ່ຜິດຫວັງເລີຍທີ່ວ່ານ້ອງຕ່າຍຮັກ ແລະ ນັບຖືຄົນໄທຫຼາຍທີ່ສຸດພີ່ນ້ອງ. ເພາະຫຍັງ? ເພາະວ່າຄົນໄທມີເມດຕາໃຈດີກັບຄົນລາວຫຼາຍ. ຫຼາຍຄົນອາດຊິວ່ານ້ອງຕ່າຍເວົ້າອວຍ, ບໍ່ໄດ້ອວຍເດີພີ່ນ້ອງ. ຈາກປະສົບການທີ່ຜ່ານມາ ນ້ອງຕ່າຍຮູ້ສຶກວ່າຄົນໄທນີ້ຊ່ວຍເຫຼືອຄົນລາວຫຼາຍ ແລະ ຄົນລາວກະຊ່ອຍເຫຼືອຄົນໄທຄືກັນເດ້ພີ່ນ້ອງ. ສາຍເລືອດໄທລາວເຮົາເນາະ, ມິດຕະພາບໄທລາວເຮົາ, ນ້ອງຕ່າຍຢາກໃຫ້ເປັນແບບນີ້ໄປຕະຫຼອດຊີວິດເດີພີ່ນ້ອງ. ບໍ່ວ່າຈະເຈີຫຍັງກະຢ່າງ, ນ້ອງຕ່າຍຢາກໃຫ້ຄວາມສຳພັນໄທລາວນີ້ນະພີ່ນ້ອງ, ຢາກໃຫ້ຮັກກັນແບບນີ້ຕະຫຼອດໄປເດ້ພີ່ນ້ອງ. ບໍ່ວ່າຈະເຈີແບບວ່າ ມັນອາດຊິມີແດ່ເນາະ ທີ່ຄົນລາວໄປເຮັດໃຫ້ຄົນໄທບໍ່ພໍໃຈ, ມັນອາດຈະເປັນສ່ວນໜ້ອຍພີ່ນ້ອງ. ຄົນລາວໄປເຮັດໃຫ້ຄົນໄທບໍ່ພໍໃຈ ແລະ ຄົນໄທເຮັດໃຫ້ຄົນລາວບໍ່ພໍໃຈກະມີເນາະ, ແຕ່ວ່າມັນເປັນສ່ວນໜ້ອຍ. ແຕ່ສິ່ງສຳຄັນສາຍເລືອດໄທລາວເຮົາຕັດຈັ່ງໃດກະຕັດບໍ່ຂາດເດ້ພີ່ນ້ອງ. ກະເອົາງ່າຍໆ ຄືເປັນບ້ານພີ່ເມືອງນ້ອງ ຄືເພິ່ນເວົ້າຫັ້ນແຫຼະເນາະ. ນ້ອງຕ່າຍນີ້ຮັກຄົນໄທ ແລະ ພ້ອມທີ່ຈະແບບວ່າຊ່ວຍເຫຼືອໄດ້ຕະຫຼອດນະ ທີ່ແບບວ່າຖ້ານ້ອງຕ່າຍນີ້ສາມາດຊ່ວຍເຫຼືອໄດ້ ກໍຄືນີ້ແຫຼະພີ່ນ້ອງ ພີ່ປອນເພິ່ນມາຊ່ວຍເຫຼືອເນາະ. ແບບວ່ອງໄວເລີຍ ຫຼັງຈາກໄດ້ຮັບໝາຍເຊີນຈາກທາງການລາວເນາະພີ່ນ້ອງ ແລະ ປະສານງານໄປຫາເພິ່ນທີມ ບໍ່ວ່າມີພີປອນແດ່ ແລ້ວກະໜ່ວຍງານອື່ນໆແດ່ທີ່ເພິ່ນມານຳກັນຫັ້ນນະພີ່ນ້ອງ. ນ້ອງຕ່າຍຢາກຂໍຂອບຄຸນຈາກໃຈຫຼາຍໆເດີ ທີ່ມາຊ່ອຍເຫຼືອໃນຄັ້ງນີ້ເນາະພີ່ນ້ອງ. ນ້ອງຕ່າຍຍັງຈື່ໄດ້ຢູ່ຄັ້ງນັ້ນທີ່ວ່າທີມງານໜ່ວຍກູ້ໄພລາວເພິ່ນໄດ້ໄປຊ່ວຍເຫຼືອ ຖ້າເວົ້າຜິດອີ່ຫຍັງກໍຂໍໂທດເດີພີ່ນ້ອງ ໄດ້ໄປຊ່ອຍເຫຼືອທີມໝູປ່າເນາະ ທີມງານໝູປ່າທີ່ຕິດຖ້ຳເຈົ້າແມ່ນາງນອນຢູ່ປະເທດໄທ. ນ້ອງຕ່າຍຍັງຈື່ໄດ້ວ່າຕອນນັ້ນຄົນລາວເພິ່ນກໍເຂົ້າໄປຊ່ອຍເຫຼືອຄືກັນເນາະພີ່ນ້ອງ ເປັນສ່ວນໜຶ່ງໃນການຊ່ອຍເຫຼືອນີ້ແຫຼະພີ່ນ້ອງ. ນ້ອງຕ່າຍນີ້ ຫົວໃຈນ້ອງຕ່າຍນີ້ ຫົວໃຈດວງນ້ອຍໆດວງນີ້ນີ້ ຮັກແພງຄົນໄທພີ່ນ້ອງ ຮັກ ແລ້ວກະຫວັງດີຫັ້ນແຫຼະເນາະ ບໍ່ວ່າຈະເກີດອີ່ຫຍັງຂຶ້ນກະຢ່າງພີ່ນ້ອງ ນ້ອງຕ່າຍຂອບຄຸນຫຼາຍໆທີ່ມາຊ່ອຍເຫຼືອເນາະ ຂໍໃຫ້ປອດໄພນະພີ່ນ້ອງ. ເພິ່ນເຮັດວຽກກະວ່ອງໄວເດ້ພີ່ນ້ອງ ເບິ່ງແຕ່ທາງເຂົ້າຖ້ຳຕິພີ່ນ້ອງເອີຍ ຄົດແລ້ວກະທາງຫັ້ນນະ ເປັນນ້ອຍໆໜຶ່ງ ຕ້ອງຄອຍໃຊ້ເວລາໝູນເຂົ້າໄປຫັ້ນນະພີ່ນ້ອງ ໝູນເຂົ້າໄປ ບໍ່ຮູ້ວ່າຕອນນີ້ທັງເຈັດຄົນເພິ່ນຊິເປັນຈັ່ງໃດເນາະ. ກະຂໍໃຫ້ສິ່ງສັກສິດມີຈິງຫັ້ນແຫຼະພີ່ນ້ອງ ແລະ ໃຫ້ປອດໄພເບິດທຸກຄົນເລີຍ ແລະກະຂໍໃຫ້ແບບວ່າຜ່ານອຸປະສັກຄັ້ງນີ້ໄປໄວໆ ແລະ ຂໍໃຫ້ຊ່ວຍເຫຼືອໄດ້ໄວໆ ເພື່ອຈະມາທຳການຮັກສາເນາະ ທັງເຈັດຊີວິດຫັ້ນນະ. ທຳການຮັກສາກໍຄືຕ້ອງໃຫ້ໝໍແດ່ແຫຼະພີ່ນ້ອງ ຈັ່ງໃດກໍຕ້ອງສົ່ງໄປໂຮງພະຍາບານກ່ອນແຫຼະ. ບໍ່ຮູ້ວ່າຈະຂາດນ້ຳເນາະ ຂາດສານອາຫານ ໂອ້ຍ ພີ່ນ້ອງເອີຍ ນ້ອງຕ່າຍກໍຍັງແບບວ່າຫົວໃຈນີ້ເຕັ້ນຕຸບໆຢູ່ ແບບວ່າລຸ້ນເນາະ ຖ້າລຸ້ນແບບວ່າໄດ້ແຕ່ພາວະນາຂໍໃຫ້ປອດໄພເບິດເຈັດຊີວິດເນາະ. ບໍ່ມີໃຜຢາກໃຫ້ເກີດແບບນີ້ຂຶ້ນດອກພີ່ນ້ອງ ໃນເມື່ອມັນເກີດແລ້ວ ເຮົາກໍມາຊ່ອຍກັນສົ່ງກຳລັງໃຈໄປໃຫ້ ບໍ່ວ່າຈະເປັນທາງໜ່ວຍກູ້ໄພເນາະພີ່ນ້ອງ ທາງໜ່ວຍກູ້ໄພ ແລ້ວກະທາງເຈັດຊີວິດນະ ຂໍໃຫ້ປອດໄພ ແລະ ທີ່ສຳຄັນເດີພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ບໍ່ວ່າຈະເປັນທາງຊ່ອງພີ່ປອນເນາະ ຊ່ອງພີ່ປອນ ຈັກກິດແຕ່ງຕັ້ງເນາະ ທີ່ສຳຄັນ ແລ້ວກະທາງຊ່ອງຂ່າວອື່ນໆຫັ້ນນະພີ່ນ້ອງ ທີ່ເພິ່ນໄດ້ກະຈາຍຂ່າວອອກໄປເພື່ອໃຫ້ພີ່ນ້ອງ ຫຼືວ່າຊາວໄທ ຊາວລາວ ຫຼືວ່າຕ່າງປະເທດ ເພິ່ນໄດ້ຮັບໄດ້ຊົມ ແລະ ສົ່ງແຮງໃຈມາຊ່ອຍ ມາເຊຍ ມາເປັນກຳລັງໃຈໃຫ້ຫັ້ນນະພີ່ນ້ອງ. ຝາກກົດໄລກົດແຊໃຫ້ເພິ່ນແດ່ເດີ. ນ້ອງຕ່າຍກໍໄດ້ແຕ່ພາວະນາຫັ້ນແຫຼະພີ່ນ້ອງ. ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະພີ່ນ້ອງ. ຂອບຄຸນອີກເທື່ອເດີ ຂອບຄຸນທັງໜ່ວຍງານໄທທີ່ມາຊ່ວຍເຈັດຄົນລາວທີ່ຕິດຖ້ຳເນາະ. ອາດຊິເວົ້າຜິດເວົ້າຖືກກໍຂໍໂທດຂໍອະໄພນຳພີ່ນ້ອງ. ເວົ້າແບບຄວາມຕື່ນຕັນ ຄວາມຕື່ນເຕັ້ນໃຈຫັ້ນນະ. ນ້ອງຕ່າຍກະຊຶ້ງເລີຍ ເວົ້າຫຍັງບໍ່ອອກ ນອກຈາກວ່ານ້ຳຕານີ້ມັນໄຫຼອອກມາ ອອກມາຜ່ານຫົວໃຈເດ້ພີ່ນ້ອງ. ກໍຄືຫົວໃຈຄົນໄທນີ້ຍິ່ງໃຫຍ່ອີ່ຫຼີ ບໍ່ມີອີ່ຫຍັງຊິຍິ່ງໃຫຍ່ສ່ຳເດ້. ນ້ອງຕ່າຍດີໃຈເດ້ພີ່ນ້ອງ ທີ່ວ່າຄວາມສຳພັນໄທລາວເຮົາຍັງແບບວ່າ ຍັງຄອຍຊ່ວຍເຫຼືອກັນໄດ້ຫັ້ນນະ ຊ່ວຍເຫຼືອບໍ່ວ່າຈະເປັນເລື່ອງເດັກເລື່ອງນ້ອຍເນາະ ເພິ່ນກະມີນ້ຳໃຈຊິມາຊ່ອຍສະເໝີນະ. ນີ້ແຫຼະກໍນ້ອງຕ່າຍຊິອັນນັ້ນແຫຼະເນາະ ເຈົ້າແຂວງເນາະພີ່ນ້ອງ ເຈົ້າແຂວງເມືອງດອງແຈ້ງຫັ້ນນະ ເພິ່ນກະຊ່ອຍເຕັມທີ່ ຢູ່ນຳພີ່ປອນຈົນວິນາທີສຸດທ້າຍທີ່ວ່າພີ່ປອນເຂົ້າໄປຊ່ອຍ ເພິ່ນກະນຳຕອດໆໆ ແບບເພິ່ນກະຊ່ອຍເຕັມທີ່ຫັ້ນນະ. ອັນນີ້ກະເຈົ້າແຂວງຂອງລາວເນາະ ຢູ່ທີ່ເມືອງດອງແຈ້ງພີ່ນ້ອງ ເພິ່ນກະເຮັດເຕັມທີ່ຫັ້ນແຫຼະ ສຸດຄວາມສາມາດເລີຍນະພີ່ນ້ອງ ເພິ່ນກະສຸດຄວາມສາມາດເດ້. ຂໍຊົມເຊີຍເນາະ ແລະ ຂໍໃຫ້ແບບວ່າໝັ້ນຍືນຫັ້ນນະພີ່ນ້ອງ ເມືອງລາວເຮົາ ເມືອງໄທເຮົາ ຂໍໃຫ້ມີແຕ່ຄວາມສະຫງົບເນາະ ບໍ່ວ່າຈະຜ່ານວິກິດຫຍັງ ເຈີວິກິດຫຍັງ ຂໍໃຫ້ຜ່ານມັນໄປໄດ້ ແລະ ຂໍໃຫ້ລາວໄທເຮົາຮັກກັນແບບນີ້ຕະຫຼອດໄປເດີພີ່ນ້ອງ. ຂອບຄຸນຫຼາຍໆ ສົ່ງກຳລັງໃຈໄປໃຫ້ ຂໍໃຫ້ປາຕິຫານມີຈິງ ແລະ ຂໍໃຫ້ປອດໄພເບິດທຸກຄົນເນາະ. ກະສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງ ຂອບໃຈຂອບຄຸນທີ່ເຂົ້າມາຮັບຊົມຄລິບນ້ອງຕ່າຍຈົນຈົບເດີ. ພົບກັນໃໝ່ຄລິບໜ້າ ບາຍບາຍ.